课文二 ບົດຮຽນທີ 2 ບົວແກ້ວມາຫາທ່ານໝໍທີ່ໂຮງໝໍ. 大夫，你哪儿不舒服？ ທ່ານໝໍ ເຈົ້າບໍ່ສະບາຍບ່ອນໃດ? ບົວແກ້ວ 我头疼，嗓子疼。 ບົວແກ້ວ ຂ້ອຍເຈັບຫົວ ເຈັບຄໍ. 大夫，发烧吗？ ທ່ານໝໍ ເປັນໄຂ້ບໍ່? ບົວແກ້ວ 可能有一点发烧。 ບົວແກ້ວ ອາດຈະມີໄຂ້ໜ້ອຍໜຶ່ງ. 大夫，试一试体温表吧。 ທ່ານໝໍ ລອງກວດອຸນຫະພູມເບິ່ງເນາະ. 38.5度，有点烧。 38 ອົງສາເຄິ່ງ ມີໄຂ້ໜ້ອຍໜຶ່ງ. ບົວແກ້ວ 大夫，我的病严重吗？ ບົວແກ້ວ ທ່ານໝໍ ອາການຂອງຂ້ອຍເຈັບແຮງບໍ່? 大夫，不要紧，我给你开点药。 ທ່ານໝໍ ອາການບໍ່ເປັນຫຍັງດອກ ຂ້ອຍຊິຂຽນໃບສັ່ງຢາໃຫ້ເຈົ້າ. ບົວແກ້ວ 西药还是中药？ ບົວແກ້ວ ຢາຫຼວງ ຫຼືວ່າຢາຈີນ? 大夫，西药和中药都有，要多喝水，这是药方。 ທ່ານໝໍ ຢາຫຼວງກັບຢາຈີນລ້ວນມີ ຕ້ອງດື່ມນ້ຳຫຼາຍໆ ນີ້ແມ່ນໃບສັ່ງຢາ. 药房在一层。 ຮ້ານຂາຍຢາຢູ່ຊັ້ນໜຶ່ງ. ບົວແກ້ວ 谢谢大夫。 ບົວແກ້ວ ຂອບໃຈທ່ານໝໍ. ມາຕໍ່ຂໍ້ຄວນສັງເກດເນາະ. 注释 ຂໍ້ 1 离合动词 ຄຳກຳມະແບບແຍກ. ໃນພາສາຈີນມີຄຳກຳມະຊະນິດໜຶ່ງທີ່ສາມາດແຍກໜ່ວຍຄຳທັງສອງທີ່ປະກອບຂຶ້ນເປັນຄຳກຳມະນັ້ນໆອອກຈາກກັນໄດ້ ເຊັ່ນ 请假、水饺 ແລະ 起床. ໂດຍທົ່ວໄປຄຳກຳມະຊະນິດນີ້ຈະມີໂຄງສ້າງແບບຄຳກຳມະບວກກັບຕົວປະກອບ. ເຮົາສາມາດເຕີມສ່ວນປະກອບອື່ນໆໄວ້ທາງກາງລະຫວ່າງຄຳທັງສອງໄດ້. ສ່ວນແບບກຳມະສ່ຳນີ້ແມ່ນ AA B ສ່ຳສະເພາະໜ່ວຍຄຳກຳມະ.